ພະສົມພາວັນ ຄຸນພັກດີ ຫົວໜ້າທີມງານເມືອງປາກງື່ມ. ຂ້າພະເຈົ້າຊື່ ຄັນທີ ສີວິໄລ ກໍເປັນຮອງເຈົ້າເມືອງເມືອງປາກງື່ມ. ຂ້າພະເຈົ້າຊື່ ເອບ ວົງເມກ ນາຍບ້ານບ້ານນາຝາຍ. ຂ້າພະເຈົ້າຊື່ ສີສຸພັນ ສົມລະກາ. ນ້ອງເອງເນາະ ມີຊື່ວ່າ ອະນຸສອນ ສີຫາປັນຍາ ອາຍຸ 19 ປີ ຢູ່ບ້ານນາຝາຍ ເມືອງປາກງື່ມ ແຂວງນະຄອນຫຼວງວຽງຈັນ. ຫ້າ ຫ້ອງການ ຫົວໜ້າຫ້ອງການ. ກະມີຄວາມຮູ້ສຶກດີອົກດີໃຈຫຼາຍ ທີ່ໄດ້ມີໂອກາດມາເຜີຍແຜ່ພຸດທະສາສະໜາ ໃຫ້ແກ່ອອກຕົນຍາດໂຍມພາຍໃນເມືອງປາກງື່ມໄດ້ຮູ້ໄດ້ເຂົ້າໃຈ ແລະ ນອກຈາກນັ້ນກະຍັງໄດ້ດຶງເອົາຊາວໜຸ່ມເຍົາວະຊົນ ທີ່ໃຊ້ເວລາວ່າງໃຫ້ເປັນປະໂຫຍດ. ສຳລັບມື້ເປີດໂຄງການກໍຄືວັນທີ 9 ເດືອນ 7 ປີ 2018. ມີສາຍໃຫຍ່ການຈັດຕັ້ງທັງສອງຝ່າຍເຂົ້າຮ່ວມ ເປັນປະທານຝ່າຍພະສົງ ກໍມີພະອາຈານ ປອ ມະຫາເວດ ມະເສໄນ ຮອງປະທານສູນກາງ ຜູ້ຊີ້ນຳວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ກໍໄດ້ໃຫ້ຄວາມເມດຕາເຂົ້າມາເປັນອົງປະມຸກປະທານໃນພິທີເປີດ ແລະ ກໍມີທາງປະທານໂຄງການເມດຕາທຳ ທີ່ເພິ່ນໄດ້ໃຫ້ຄວາມເມດຕາ ແລະ ນອກຈາກນັ້ນກໍມີທາງ ອພສ ເມືອງ ອພສ ເຂດ ເຈົ້າທີ່ການວັດ ທີ່ໄດ້ຖືກລາທະນານິມົນມາຮ່ວມ. ສ່ວນສາຍໃຫຍ່ການຈັດຕັ້ງຝ່າຍຄາລະວາດ ກໍມີທ່ານເຈົ້າເມືອງ ພ້ອມດ້ວຍອຳນາດການຈັດຕັ້ງທຸກພາກສ່ວນ ເພິ່ນກໍໄດ້ໃຫ້ກຽດເຂົ້າຮ່ວມໃນພິທີເປີດໃນຄັ້ງນີ້. ເນື່ອງຈາກວ່າໂຄງການດັ່ງກ່າວນີ້ ເປັນໂຄງການທີ່ມີຜົນປະໂຫຍດສູງ. ໃນໄລຍະຈັດຕັ້ງປະຕິບັດໂຄງການຂອງທາງພະອາຈານເພິ່ນນີ້ ຂ້າພະເຈົ້າ ໃນນາມຜູ້ຊີ້ນຳວຽກງານວັດທະນະທຳສັງຄົມ ກໍມີໂອກາດໄດ້ເຂົ້າຮ່ວມກ່ຽວກັບໂຄງການດັ່ງກ່າວນີ້. ມີຫຼິ້ນໂທລະສັບ ເຄຍຫັ້ນເຄຍນີ້ໄປ ມີອັນດີກໍດີ ມີອັນບໍ່ດີກໍຈັກເຂົາຊິເລືອກເອົາອັນໃດ ເຮົາກໍບໍ່ຊ່າງຊິວ່າ. ກໍເຫັນວ່າທຸກບົດສອນແລ້ວມັນຈະມີການປະສົມປະສານກັນລະຫວ່າງທາງທຳ ແລະ ກະທາງຝ່າຍໂລກ. ໝາຍວ່າແມ່ນການສ້າງ ເຮັດໃຫ້ແນວຄິດຂອງຊາວໜຸ່ມພວກເຮົາທີ່ຫຼັງຈາກຮຽນຈົບພັກໂຮງຮຽນແລ້ວ ກໍຖືວ່າເຮັດໃຫ້ຊາວໜຸ່ມພວກເຮົາໄດ້ມີໂອກາດເຂົ້າສູ່ການສຶກສາຮ່ຳຮຽນໃນຫຼາຍໆອັນ ເປັນຕົ້ນແມ່ນການສ້າງຄວາມຮູ້ໃຫ້ເຂົາເຈົ້າຮູ້ຈັກການຮັກບຸນຄຸນພໍ່ແມ່ ຮູ້ຈັກບຸນຄຸນຂອງຄູບາອາຈານ ຮູ້ຄອງສິນລະທຳ. ກໍເຫັນວ່າຫຼາຍຄົນກໍມີແນວຄິດ ມີການປະພຶດໃນຕົວຈິງທີ່ດີຈາກເມື່ອກ່ອນວ່າ ສຶກສາຮ່ຳຮຽນກໍບໍ່ຄ່ອຍເອົາໃຈໃສ່ປານໃດ ກໍເຄີຍເບິ່ງ ເຄີຍເຂົ້າຮ້ານເຫຼົ້າ ຮ້ານຢາ ຮ້ານເກມ ແຕ່ວ່າພາຍຫຼັງໄດ້ສຶກສາອົບຮົມແລ້ວ ກໍຮູ້ຈັກວ່າ ຫັນປ່ຽນຈາກການກະທຳດັ່ງກ່າວ ມາສູ່ການຮູ້ຈັກບຸນຄຸນຂອງພໍ່ແມ່ ຮູ້ຈັກບຸນຄຸນຂອງຄູບາອາຈານດີຫຼາຍ ແລະ ຕໍ່ກັບພາບລວມຂອງຊາວເມືອງປາກງື່ມຂອງພວກເຮົາ ກໍເຫັນວ່າປະຊາຊົນອອກຕົນຍາດໂຍມນີ້ ກໍຖືວ່າໄດ້ໃຫ້ຄວາມຮ່ວມມື ມີຄວາມກະຕືລືລົ້ນຫຼາຍ. ຜ່ານມາ ປີຜ່ານມານັ້ນ ແມ່ນພວກຂ້ານ້ອຍກໍຍັງບໍ່ໄດ້ເຂົ້າໃຈຫຼາຍເນາະ ສະເພາະປີນີ້ເນາະ ທາງບ້ານກໍມີຄວາມຮູ້ສຶກດີໃຈ ຍິນດີຕ້ອນຮັບທາງໂຄງການ ເພື່ອເພິ່ນມາຊ່ວຍບັນຫາ ຫຼືວ່າຊ່ອຍບ້ານຂອງພວກເຮົາ ຖືວ່າປ່ຽນແປງບົດບາດອັນເກົ່າອອກເນາະ ໃຫ້ໄປແນວທາງບາດລ້ຽວໃໝ່ ຖືວ່ານຳເອົາທິດສະດີ ຫຼືວ່າຂອງຂັ້ນເທິງຫັ້ນແຫຼະ ມານຳໃຊ້ໃຫ້ລູກຫຼານເຮົາມີການຮັບຮູ້ທາງດ້ານແນວຄິດຢູ່ພາຍໃນບ້ານເນາະ. ຖືວ່າກໍເຫັນໄດ້ທາງໂຄງການເມດຕາທຳມາລົງເຮັດ ວຽກຢູ່ບ້ານຂອງພວກເຮົາ. ຄວາມຮັບຮູ້ເລື່ອງການສຳມາຄາລະວະເນາະ ຜູ້ໃຫຍ່ຜູ້ໂຕ ເປັນຕົ້ນກໍແມ່ນເວົ້າຄູບາອາຈານ ແລ້ວກໍພໍ່ແມ່ເອື້ອຍພີ່ນີ້ ຖືວ່າເຂົາເຈົ້າກໍມີການປ່ຽນແປງຫຼາຍ. ພວກເຮົາກໍເຫັນໄດ້ ທາງໂຄງການເມດຕາທຳນີ້ກໍຖືວ່າຊ່ວຍສັງຄົມ ເວົ້າລວມແລ້ວກໍແມ່ນພັດທະນາຊັບພະຍາກອນມະນຸດຂອງພວກເຮົາ ຊ່ອຍພັກຊ່ອຍລັດ. ເອົາ ເຍົາວະຊົນຜູ້ 31. ສຳລັບເມືອງປາກງື່ມ ພະວິທະຍາກອນທັງໝົດມີຢູ່ 11 ອົງ ສ່ວນເນນພີ່ລ້ຽງ ຫຼືວ່າອາສາສະໝັກ ມີຢູ່ສີ່ອົງ ລວມແລ້ວແມ່ນມີຢູ່ 15 ອົງເນາະ. ສ່ວນສະຖິຕິຜູ້ເຂົ້າຝຶກອົບຮົມໃນຄັ້ງນີ້ ທັງໝົດມີຢູ່ 80 ຄົນ ໃນນັ້ນເຍົາວະຊົນຊາຍທີ່ບວດເປັນສາມະເນນມີຢູ່ 42 ເຍົາວະຊົນຍິງທີ່ບວດຂາວມີຢູ່ 38 ຄົນເຈົ້າ. ຂ້າພະເຈົ້າມີຄວາມຮູ້ສຶກດີໃຈທີ່ວ່າໂຄງການເມດຕາທຳໄດ້ນຳສິ່ງດີໆທີ່ມາສັ່ງສອນລູກຫຼານ ເພື່ອວ່າໃຫ້ຮູ້ສິນລະທຳ ຮູ້ຂະໜົບທຳນຽມ ຮູ້ການນົບການໄຫວ້. ຂ້າພະເຈົ້າມີຄວາມຄາດຫວັງ ຢາກໃຫ້ລູກຫຼານຫັ້ນເປັນຄົນດີ ຮູ້ສິນລະທຳ ຮູ້ຄຸນງາມຄວາມດີຂອງພໍ່ແມ່ຄູບາອາຈານ ຢາກໃຫ້ເຂົາເຈົ້າຮູ້ໄປຄືແນວນັ້ນເນາະ. ນ້ອງເອງເນາະ ມີຄວາມຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມໂຄງການໃນຄັ້ງນີ້ ເພາະວ່າປີນີ້ກໍເປັນປີທີສອງເນາະ ທີ່ນ້ອງໄດ້ເຂົ້າຮ່ວມໂຄງການ ເພາະວ່າໄດ້ສອນໃຫ້ເຮົາໄດ້ຮູ້ຈັກການເຄົາລົບນັບຖືພໍ່ແມ່ ຜູ້ອາວຸໂສ ຄູບາອາຈານ ແລ້ວກໍໝູ່ເພື່ອນທຸກຄົນເນາະ. ສິ່ງທີ່ນ້ອງໄດ້ຮຽນຮູ້ມາທັງໝົດເນາະ ນ້ອງຈະເອົາໄປນຳໃຊ້ໃນຊີວິດປະຈຳວັນ ເພື່ອພັດທະນາຕົວເອງໃຫ້ເປັນຄົນດີຂອງສັງຄົມ ຂອງປະເທດຊາດເນາະ ແລະ ເປັນລູກທີ່ດີຂອງພໍ່ຂອງແມ່ ເປັນສິດທີ່ດີຂອງຄູອາຈານ. ສຳລັບກິດຈະກຳທີ່ໄດ້ປະຕິບັດເນາະ ກໍຄືມີໄຫວ້ພະ ສວດມົນ ນັ່ງສະມາທິ ແຜ່ເມດຕາ ເດີນຈົງກົມ ອອກບິນທະບາດຕາມບ້ານຕ່າງໆ ໃນທຸກໆເຊົ້າ. ແລະ ນອກຈາກນັ້ນເຮົາກໍຍັງໄດ້ເຮັດກິດຈະກຳປູກຕົ້ນໄມ້. ພິເສດກໍຄືປີນີ້ເນາະ ເຮົາໄດ້ນຳພານັກຮຽນໄປທັດສະນະສຶກສາຢູ່ທີ່ນະຄອນຫຼວງວຽງຈັນເນາະ ກໍມີຢູ່ຫໍພິພິທະພັນປະທານໄກສອນ ພົມວິຫານ, ຫໍພິພິທະພັນວັດສີສະເກດ, ຫໍພະແກ້ວ ແລະ ນອກຈາກນັ້ນເຮົາກໍຍັງໄດ້ໄປບໍລິຈາກເຄື່ອງ. ສຳລັບກິດຈະກຳໃນມື້ສຸດທ້າຍເນາະ ກໍມີພິທີໄຫວ້ພະ ຖວາຍສັງຄະທານ ແລ້ວບິນທະບາດ. ຫຼັງຈາກນັ້ນກໍໄດ້ເຂົ້າສູ່ພິທີທາງການ ກໍຄືພິທີສະຫຼຸບໂຄງການຢ່າງເປັນທາງການ. ໂຄງການເມດຕາທຳ ຈັດບັນພະຊາສາມະເນນ ແລະ ອົບຮົມສີລະທຳໃຫ້ແກ່ຊາວໜຸ່ມເຍົາວະຊົນ ໃນໄລຍະອັດພາກຮຽນຢູ່ທີ່ນະຄອນຫຼວງວຽງຈັນນີ້. ຫຼັງຈາກນັ້ນພວກເຮົາກໍໄດ້ມີພິທີລາສິກຂາໃຫ້ແກ່ລູກເນນທີ່ເຂົ້າຮ່ວມໂຄງການບັນພະຊາສາມະເນນ ແລະ ນອກຈາກນັ້ນເຮົາກໍຍັງໄດ້ມີພິທີບາສີສູ່ຂວັນ. ສຳລັບ ຜົນທີ່ໄດ້ຮັບໃນເມືອງປາກງື່ມເນາະ ກໍຄືລູກຫຼານເຍົາວະຊົນໄດ້ໃຊ້ເວລາວ່າງໃຫ້ເປັນປະໂຫຍດ, ໄດ້ຮູ້ ໄດ້ເຂົ້າໃຈກ່ຽວກັບຫຼັກທຳຄຳສັ່ງສອນທາງພະພຸດທະສາສະໜາຫຼາຍຂຶ້ນ, ຮູ້ຈັກຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວ. ໃນປີຕໍ່ໆໄປ ກໍຂໍໃຫ້ລົງມາສູ່ເມືອງປາກງື່ມພວກເຮົາຕື່ມ, ເພາະວ່າລູກຫຼານພວກເຮົາຍັງຫຼາຍຄົນບໍ່ທັນໄດ້ສຶກສາອົບຮົມໃນດ້ານນີ້. ຈັ່ງຊັ້ນລະແມ່ນໃນຕໍ່ໜ້າຫັ້ນ ພວກຂ້າພະເຈົ້ານີ້ກໍແມ່ນຢາກໃຫ້ສືບຕໍ່ຫັ້ນແຫຼະ, ບໍ່ວ່າຢູ່ບ້ານເຮົາ ຫຼືວ່າຢູ່ທົ່ວເມືອງເນາະ, ເວົ້າສະເພາະກໍແມ່ນໃຫ້ທົ່ວເຖິງທົ່ວທັງປະເທດນັ້ນແຫຼະ. ຂໍຝາກເຖິງໂຄງການເມດຕາທຳເນາະ, ຢາກໃຫ້ສືບຕໍ່ຈັດໄປເລື້ອຍໆເນາະ, ເພື່ອວ່າຊິໄດ້ສັ່ງສອນລູກຫຼານ ຫຼືວ່າສັງຄົມຂອງບ້ານເຮົາເນາະ, ເພື່ອວ່າໃຫ້ຮູ້ຄຸນງາມຄວາມດີ, ໃຫ້ຮູ້ສິນລະທຳ.